ຈັກຕັດຫຍ້າບໍ່? ເອົ້າ ໄດ້ເງິນມາໃສຄືໄປຊື້ຈັກຫັ້ນນະ? ເງິນລາວ. ຮະ? ລາວໄປຂີ້ໂກຍ. ອາເຈືອງນະໄປແຕ່ເຊົ້າພຸ້ນບໍ່? ໄປແຕ່ເຊົ້າ ຍັງບໍ່ກິນເຂົ້າເລີຍໄປ. ອໍ ຈັກນີ້ປະມານ 2 ລ້ານປາຍຊັ້ນບໍ່? ໂດຍ. ໃຜເອົາໃຫ້? ແມ່ໃຈດີ. ເພິ່ນ ໃຜທາງໃດມອບໃຫ້ລະ? ທາງຕອນເບົາລາວ ອາເຈືອງພຸ້ນເດ້. ເຈືອງນອນທ້າຍສຸດພຸ້ນບໍ່? ໂດຍ. ນີ້ພາລະ ນີ້ພາລະເຮົານີ້. ນ້ອງນອນທ້າຍສຸດພີ້ບໍ່? ໂດຍ. ລາວໄປ. ບາດນີ້ເປັນສຽງຍ້ອງ ພະລັກເອີຍ ພະລັກເອີຍຢູ່ ເປັນຫຍັງເດ້ບາດນີ້ພີ່ນ້ອງເອີຍ. ມຸມມອງສ່ອງເຂົ້າໄປເບິ່ງໃນກະຕູບ ຄືເຫັນຕິດແຜອີກແຫຼະ. ເອົາເນາະ ຖືວ່າເປີດພາບມາເນາະ ມາອັບເດດຢ້ຽມຢາມໃຫ້ພີ່ໃຫ້ນ້ອງເບິ່ງນຳກັນອີກເດີພີ່ນ້ອງເດີເນາະ. ສຳລັບທາງຄອບຄົວຂອງທາງນ້ອງໆເພິ່ນ ມື້ນີ້ກໍພີ່ນ້ອງເນາະ ຫຼັງຈາກນ້ອງສາວເນາະ ມາຢ້ຽມມາຢາມ ຫຼືວ່າມາເອົານ້ອງພະລັກ ເພື່ອສອງຜົວເມຍນີ້ຊິໄດ້ໄປເອົາແຮງ ຊ່ອຍວຽກຊ່ອຍງານຄົນອື່ນເນາະພີ່ນ້ອງເນາະ. ໜຶ່ງມາກໍແມ່ນຄອບຄົວໃຫຍ່ ຄືທາງຄອບຄົວພໍ່ລາວຫັ້ນແຫຼະພີ່ນ້ອງເນາະ. ໄປເອົາແຮງທາງພໍ່ຂຸດມັນ ຖ້າໄດ້ເງິນແລ້ວກໍຊິແບ່ງໃຫ້ລູກຊາຍໃນປະມານຈັກ 3 ລ້ານວ່າຊັ້ນເນາະ ຕາມທີ່ທາງອາເຈືອງກ່າວເຖິງມາມື້ວານນີ້ພີ່ນ້ອງເນາະ. ເອົາ ຖືວ່າສະພາບບັນຍາກາດມື້ນີ້ເນາະ ແດດລົມໆ ໜາວໆ ອີກຄືເກົ່າເນາະ ພໍໆກັນກັບມື້ວານນີ້ພີ່ນ້ອງເອີຍເນາະ. ເອົາ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ສະບາຍດີພີ່ນ້ອງ ມື້ນີ້ກະວັນທີ 28 ແລ້ວ ມື້ນີ້ກະພີ່ນ້ອງເນາະ ວັນທີ 28 ວັນທີ 28 ເດືອນ 12 ໃກ້ຊິສິ້ນປີແລ້ວເນາະພີ່ນ້ອງເນາະ. ວັນເວລານີ້ຈໍ້ຈີ້ເຂົ້າມາເນາະ. ເອົາ ຈັ່ງໃດກະຫຼາຍຄູ່ຫຼາຍຄົນຫຼາຍພີ່ນ້ອງເນາະ ເດີນທາງກັບບ້ານກະໃຫ້ເຖິງບ້ານເຖິງຊ່ອງ ບ້ານເຮືອນຊານເຖິງຄອບຄົວໂດຍປະສິດທິພາບເນາະພີ່ນ້ອງເນາະ. ເອົາ ສຳລັບທາງພໍ່ນ້ອງເປວກະຄືເກົ່າພີ່ນ້ອງເນາະ ມາເບິ່ງກ່ອນ ທາງອາເຈືອງນີ້ຢ້ານບໍ່ຢູ່ເບິ່ງນີ້ເນາະ. ທາງຊ່າງເຮົານີ້ກະວັນທີ 30 ຫ້າງ ຢູ່ບໍ່? ເປັນຈັ່ງໃດເດ້ບາດນີ້? ເຈັບຫົວ. ຮະ? ເຈັບຫົວ. ເຈັບຫົວ. ໂດຍ. ໂອ້ຍ ຂຶ້ນໄປໄດ້ບໍ່ນີ້? ຂຶ້ນໄປໄດ້ບໍ່? ເອົາສະນັ່ງດີໆເດີ. ເບິ່ງກ່ອນ ອາເຈືອງບໍ່ໄດ້ຢູ່ບໍ່? ເຈືອງໄປຊື້ໄມ້ ໄປຊື້ຈັກ. ໄປຊື້ຈັກ. ໂດຍ. ເອົ້າ ຈັກຕັດຫຍ້າບໍ່? ໂດຍ. ເອົ້າ ໄດ້ເງິນມາໃສຄືໄປຊື້ຈັກຫັ້ນນະ? ເງິນລາວ. ຮະ? ລາວໄປຂີ້ໂກຍ. ອາເຈືອງໄປຊື້ຈັກຊັ້ນບໍ່? ໂດຍ. ໂອ້ ໄປຊື້ຢູ່ໃສຫັ້ນນະ? ໄປຊື້ຢູ່ຫວຽດ. ເອົ້າ ຢູ່ບ້ານດົງເຮົານີ້ຄືມີຢູ່. ໄດ້ຢູ່ຫວຽດ. ຢາກໄດ້ຂອງຫວຽດ. ເອົາ ອັນນີ້ໄມ້ນະ. ໂອ້ຍ ສະບາຍດີນ້ອງຫຼ້າ. ສະບາຍດີ. ເອົາ ຫຍັບມາໃກ້ໆກັນກັບເອື້ອຍພີ້ກໍໄດ້. ອັບເລີຍນາຍ. ເປັນຈັ່ງໃດ ມື້ນອນມື້ຄືນນີ້ບໍ່? ຫຶ? ນອນຝັນດີຢູ່ບໍ່? ຖາມນ້ອງຢູ່ຫາ ຝັນດີຢູ່ບໍ່? ແມ່ ແມ່ ເອົາ ພະລັກນ້ອຍນີ້ ເອົາ ດື້ຫຼາຍເຈົ້ານີ້ ມາ ເອົາ ຫຼິ້ນຫັ້ນແລ້ວເດີ ຜູ້ໃຫຍ່ເພິ່ນຊິຄຸຍກັນເດີ. ປວດຫົວອີກແລ້ວເນາະ. ໂດຍ. ມີແຕ່ບາດແຜ. ເຈັບຫົວ. ເອົາ ມື້ວານນີ້ກະມາຢ້ຽມຢາມ ຖ່າຍທຳລົງໄປເນາະ ພີ່ນ້ອງ FC ເຫັນທາງນ້ອງຂອງທາງນ້ອງຮັງ ຫຼືວ່ານ້ອງຊຽງເນາະ. ໂດຍ. ເວົ້າງ່າຍຊື່ໆ ຄືບໍ່ຊຽງນີ້ແຫຼະພີ່ນ້ອງເອີຍເນາະ. ພີ່ນ້ອງເພິ່ນກໍວ່າ ໂອ້ຍ ເປັນຕາຮັກເປັນຕາແພງແທ້ວ່າຊັ້ນເນາະ. ແຕ່ວ່າອາຍຸນີ້ປະມານ 13 ແລ້ວບໍ່ຊຽງເບິ່ງນີ້ເນາະ. 13 ນີ້ ຊຽງ 14 ແລ້ວບໍ່ຈັກພີ່ນ້ອງ. ໂອ້ ດຽວນີ້ຮື້ໄດ້ດຽວນີ້ເນາະ. ພາກັນຈ້າແລ້ວບໍ່? ກິນເຂົ້າແລ້ວ? ກິນແລ້ວ. ໄດ້ຫຍັງກິນ ພານ້ອງເຮັດຢູ່ເຮັດກິນ? ກິນຜັກ. ຮະ? ກິນຜັກ. ກິນຜັກ? ໂດຍ. ຜັກສວນປູກຫັ້ນບໍ່? ໂດຍ. ອໍ ເຮັດກິນແບບໃດນະເນາະ? ຕົ້ມ. ຕົ້ມເອົາ. ໂດຍ. ຄັນວ່າມັນອັນນັ້ນກໍພາກັນຍ່າງອອກມາຫຼິ້ນຂ້າງນອກເດີ. ໂດຍ. ຫຼິ້ນທາງ ພານ້ອງລອງມາຫຼິ້ນຂ້າງນອກກໍໄດ້ ໃຫ້ລາວສ້າງຄວາມຄຸ້ນເຄີຍ ຍັງອາຍຢູ່ເນາະ. ຍັງບໍ່ໄດ້ຍິນຄຳເວົ້າຈັກຄຳເລີຍນີ້. ວ່າຄັນລາວເວົ້າລາວເກັ່ງ ຄັນລາວເວົ້າໄດ້ນີ້ ວ່າບຸນລາວມີໄດ້ນີ້ນະ. ພະຍາຍາມເວົ້າເກັ່ງຕະຫຼາດເດີ. ອາເຈືອງນະໄປແຕ່ເຊົ້າພຸ້ນບໍ່? ໄປແຕ່ເຊົ້າ ຍັງບໍ່ກິນເຂົ້າເລີຍໄປ. ອໍ ຈັກນີ້ປະມານ 2 ລ້ານປາຍຊັ້ນບໍ່? ໂດຍ. ໂອ້ ໄປຫາເງິນຕັດກ້ວຍນີ້ເນາະ ໄດ້ໄວເດ້ຊະນີ້ເນາະ. ເງິນທາງແມ່ໃຈດີໃຫ້ລ້ານໜຶ່ງ. ໃຜເອົາໃຫ້? ແມ່ໃຈດີ. ເພິ່ນ ໃຜ ທາງໃດມອບໃຫ້ລະ? ທາງຕອນເບົາລາວ. ອໍ ໃນເງິນຕົວນັ້ນເກັບແລ້ວໄປຊື້ຈັກຊັ້ນບໍ່? ໂດຍ ແລ້ວກໍໄປຂຶ້ນກ້ວຍ ເພີ່ມອີກເນາະ. ໂດຍ. ເພາະວ່າຮູ້ສຶກວ່າບໍ່ຊຽງນີ້ບໍ່ໄດ້ເຄີຍມອບເງິນສົດໃຫ້ຈັກເທື່ອນະເນາະ. ມອບກໍແບບພໍໄດ້ຊື້ຢູ່ຊື້ກິນຊື່ໆເນາະ. ໂດຍ. ກັບເງິນທາງອັນ ທາງເອື້ອຍເພິ່ນຝາກມານຳກ່ອງຫັ້ນແຫຼະເນາະ ຕອນນັ້ນກໍເນາະ. ໂດຍ. ແຕ່ວ່າເປັນເງິນບາດອັນນັ້ນເນາະ. ໂດຍ. ນີ້ທາງບ່າວລາວ. ໂອ້ຍ ເອົາ ສະລຸ້ນຊົມເບິ່ງນຳກັນ ປະມານທ່ຽງໄດ້ຊິມາຮອດນີ້ເນາະ. ໂດຍ. ຕັດຫຍ້າ. ເອົາຊະພີ່ນ້ອງ ດີແລ້ວຊະເນາະ ທາງນ້ອງເພິ່ນໄດ້ນຳເງິນທີ່ທາງຜູ້ໃຫຍ່ຝາກມາໃຫ້ ແລ້ວເອົາເງິນຕົວນັ້ນຊິໄປຊື້ຈັກມາເນາະ. ໂດຍ. ເພື່ອນຳຕໍ່ຍອດ. ຖືວ່າຄວາມຄິດນີ້ ໂອ້ ດີຫຼາຍພີ່ນ້ອງ. ອັນນີ້ຊື້ມາຝາກ ຈັກແມ່ນຫຍັງແຫຼະ ຢູ່ໃນນີ້ເດີນ້ອງເດີ. ໝາກແຕງກັບຫຍັງແຫຼະ ຖົງນ້ຳດອກນ້ຳຕານຢູ່ໃນຫັ້ນນະເດີ. ໂດຍ. ນອນໄປແນວໃດບັດນີ້ເມື່ອຄືນນີ້? ອາເຈືອງພຸ້ນເດ້. ເຈືອງນອນທ້າຍສຸດພຸ້ນບໍ່? ໂດຍ. ນີ້ພາລະ ນີ້ພາລະເຮົານີ້. ນ້ອງນອນທ້າຍສຸດພີ້ບໍ່? ໂດຍ. ລາວໄປ ຢຸດ ຢຸດ ບອກມາລູກ ບອກມາ. ນ້ອງສອນກໍບໍ່ຢູ່ຊ້ຳພີ່ນ້ອງເອີຍ ໂອ້ຍ ບໍ່ທັນ. ທາງນ້ອງສອນກໍມີຂ່າວດີຢູ່ເດ້ນີ້ກະ ແຕ່ວ່າຫາກນ້ອງເພິ່ນບໍ່ຄ່ອຍຢູ່. ລາວໄປຂຶ້ນມັນຕົ້ນ ໄປຂຶ້ນມັນຕົ້ນຊ່ອຍໝູ່ເນາະ. ໂດຍ. ເອົາໃຫ້ ຢ່າ ລາວປ່ອຍລາວໄປໂລດ ບໍ່ຕ້ອງ ໃຫ້ລາວຫຼິ້ນໄປໂລດລະ. ລາວຄານໄປພຸ້ນ ບໍ່ເປັນຫຍັງດອກ ຂຶ້ນໄປໂລດ. ເອີຍ ເອີຍ ປະເດີງ. ປ່ອຍໃຫ້ລາວຫຼິ້ນໄປໂລດນະ. ເນາະ ວົງຊອງເບິ່ງກ່ອນ ຕັ້ງແຕ່ພຸ້ນກໍບໍ່ໄດ້ມາຈັກເທື່ອໄດ໋ນີ້. ນີ້ຫຍັງແດ່ນີ້ເນາະ ກະເປົາຫຍັງອັນນີ້ນະ? ກະເປົາເຄືອ. ມີໂຫດມີໂມຍເນາະ ແນວແຍກ. ໂອ້ຍ ນັ້ນໆໆ. ເອົາລະ ຫຼິ້ນນົມຫັ້ນລະ. ກຳລັງເລີ່ມຫັດຍ່າງອັນນີ້ແຫຼະເນາະ. ໂດຍ. ເປັນຈັ່ງໃດລະ? ຄິດຮອດຄົນຢູ່ບ້ານຢູ່ບໍ່? ຄິດຮອດພໍ່ແມ່ຢູ່ບໍ່? ຮະ? ຄິດຮອດຢູ່ປາຍ ປາງ. ນອນຄືນແລກຊ້ຳເນາະ. ໂດຍ. ໃສ ໄປ. ໂອ້ ບໍ່ໃຫ້ສົນອີກ ມັນຊິຫຼິ້ນຜູ້ດຽວເພິ່ນ. ໂດຍ. ເອົາ ສະໃຫ້ເພິ່ນຫຼິ້ນໄປໂລດ ແຕ່ຢ່າໄປຫຼົງຈັບໝາກພິກເດ້. ໂດຍ. ເອົາໝາກພິກໄວ້ສູງແດ່ເດີ. ໂດຍ. ໝາກພິກໝາກຫຍັງໄວ້ ພາເຂົ້າຈັ່ງນັ້ນ ບັດລົງໄປຈົກນັ້ນພໍແຮງແລ້ວນີ້. ໂອ້ ຍັງຢູ່ໃນຄົກຫາ ບໍ່ໄດ້ມີແຈ່ວບໍ່? ບໍ່ມີ. ຄົກເປົ່າບໍ່? ຫາລ້າງໄວ້. ເອົາ ໄຄຢູ່ດອກຊະ. ເສື້ອລາວເອົາມາຈັກໂຕ ນ້ອງເຈົ້າ? ສອງໂຕ ສາມໂຕ. ສົ່ງສີ່ໂຕ. ເວີຍ ຄືບໍ່ ຍັງບໍ່ທັນໄດ້ເຫັນປ່ຽນເສື້ອຜ້າຊິດອກ ເສື້ອຜ້າມື້ວານນີ້ບໍ່? ໂດຍ ເສື້ອຜ້າມື້ວານ. ໂອ້ຍເນາະ ອາເຈືອງ ເອົາ ລຸ້ນເບິ່ງນຳກັນຊະເນາະ ຈັກຕັດຫຍ້າລາວ ວ່າໄດ້ຂຶ້ນໄປເຊໂປນກໍຊິຊື້ສີໂຕນີ້ແຫຼະ ມາໃຫ້ທາງອາເຈືອງທາອີກຮອບໜຶ່ງ ມັນຍັງຂາດຢູ່ພີ່ນ້ອງ ມັນແລ້ວ. ແດດແຕ່ເຊົ້າເດ້ມື້ນີ້. ໂດຍ. ບໍ່ເວົ້າຫຍັງເລີຍເນາະ. ລາວຢ້ານ. ຮະ? ລາວວ່າລາວຢ້ານ. ຢ້ານຊັ້ນບໍ່? ໂດຍ. ໂອ້ຍ ຊິຢ້ານເຮັດຫຍັງເດ ລາວບໍ່ກ້າເວົ້າ. ບໍ່ ລາວວ່າ. ແຕ່ວ່າເວົ້າລາວນີ້ໄດ້ຢູ່ບໍ່? ໄປດັງໄປມັນ ອ້າຍເວົ້າໄປຊີ້ນີ້ເຂົ້າໃຈຢູ່ບໍ່? ບໍ່ຮູ້ ຫັນດັງໄປໄດ້. ຮະ? ອ້າວ ໄປ. ໂອ້ຍ ພີ່ນ້ອງເນາະ ສົມວ່າເພິ່ນຢູ່ແບບໃນຖິ່ນກັນດານນີ້ເດາະນີ້ເນາະ. ໂດຍ. ເພິ່ນຢາກອາຍພີ່ນ້ອງເນາະ. ມັນຄືຄົນໃນເມືອງເຮົາເດ້ເນາະ. ໂດຍ. ນີ້ເພິ່ນຢູ່ຖິ່ນກັນດານ ຢູ່ໃນພູໃນຜາ ວັດບໍ່ຕິໄດ້ພີ່ນ້ອງ. ຫຼາຍມື້ພຸ້ນລະຈັ່ງຊິເວົ້ານຳແດ່ຈັກໜ້ອຍ. ໂອ້ ທາງນີ້ກະ ເອົາ ກິນຢູ່ບໍ່? ນົມນີ້ລາວກິນຢູ່ບໍ່ ພໍ່ລັກ? ແຕ່ມັນຢາກຫວານເດ້. ກິນ ອັນວ່າອັນນັ້ນນະ ກິນນົມຈືດເນາະ. ກິນນົມຫວານ. ແກະບໍ່? ແກະບໍ່? ກິນບໍ່? ໃສ? ໂອ້ຍເນາະ ເປັນຕາຊັງແທ້. ເນາະ ໂດນແລ້ວ ຫຼິ້ນນົມອີກແລ້ວ ໄປ. ໝູນຕິວໆເລີຍ. ຢູ່ຊ່ວງນີ້ຄືບໍ່ຄ່ອຍໄຂ້ປານໃດເນາະ. ໂດຍ. ບໍ່ຄ່ອຍນີ້ປານໃດ. ໜ້າຕາລາວລະເລີງ ລາວມັກຫຼິ້ນເດ້ນີ້. ໜ້າຕາກະເລີ່ມເບັງ ກິນນົມຫຼາຍແດ່. ພຸ້ນໆໆ ເອົາໄປໃຫ້ສາວພຸ້ນ ເອົາໄປໃຫ້ສາວໄປ ໃຫ້ສາວເດີ. ພຸ້ນໆ ສາວນັ່ງຢູ່ພຸ້ນ. ຮອບເຊົ້ານີ້ມີໃຜແດ່ເຂົ້າມາຫານ້ອງ? ບໍ່ ບໍ່ມີໃຜ. ຍັງບໍ່ທັນມີໃຜບໍ່? ໂດຍ. ໃສ? ເຈາະບໍ່? ເຈາະລອງກິນເບິ່ງບໍ່? ເອົາລອງຊິມເບິ່ງເນາະ. ເອົາໃຫ້ແມ່ເຈາະເບິ່ງໄປ. ເອົາເຈາະໃຫ້ລາວກິນເບິ່ງຢູ່ຫັ້ນ. ຄັນລາວບໍ່ກິນ ຄັນລາວບໍ່ກິນເຈົ້າກໍກິນໂລດເດີ. ໂດຍ. ເອົາ ໃຫ້ລາວຊິມເບິ່ງຫັ້ນ. ໃຫ້ລາວບໍ່ກິນແລ້ວກໍຈັ່ງເອົາໂຕນັ້ນອອກມາໃຫ້ລາວ. ໃສ? ດູດຢູ່ບໍ່? ດູດໄດ້ຢູ່ບໍ່? ບໍ່ໄດ້. ດູດເປັນບໍ່? ບໍ່ເປັນ. ລາວເປັນດູດ. ບໍ່ເປັນດູດ. ແມ່ນລະ ຕ້ອງຝຶກດູດເດ້ນີ້ເນາະ. ນີ້ກໍສຳຄັນເດ້ນີ້. ລອງຝຶກໃຫ້ລາວລູດ ລູດບໍ່? ບໍ່. ເອີ ລາວບໍ່ຮູ້ ຄ່ອຍບີບຂຶ້ນ. ໄດ້ກິນຢູ່ບໍ່? ກິນ ລາວກິນແມ່ລາວ ແຕ່ວ່າຍັງບໍ່ທັນຈັກລູດເນາະ. ໂດຍ. ໃຊ່ ຄືລູດໄດ້ຢູ່ບໍ່? ບໍ່. ເອົາ ເຈົ້າບີບຂຶ້ນບໍ່? ໂດຍ ເຮົາບີບ. ແຊບໄດ໋ຫາເນາະ. ໂດຍ ນົມຈືດກັບນົມອັນນີ້ ນົມຫວານມັນແຕກຕ່າງກັນເດ້. ກິນປະສົມປະສານໄປໂລດ ຫຍັງດອກ. ພູມຕ້ານທານມັນຈັ່ງມີ ມີທັງຫວານ ທັງຂົມ ທັງຈືດ ທັງເຄັມໂລດ ມັນມີເບິດຫາຮ່າງກາຍ. ໂດຍ. ຈົນມັນມີແຕ່ຈືດແລ້ວມັນອ່ອນແອ ຖືກລົມຖືກແລ້ງມາ ແລ້ວມັນໄອໄຂ້ຫວັດ ແລ້ວກໍແພ້ງ່າຍ. ໂອ້ ລາວຍັງຢາກຢູ່ເນາະ. ສະແດງວ່າຖືກໃຈໄດ໋ນີ້ເນາະ. ໂດຍ. ໂອ້ ແຊບບໍ່ ແຊບບໍ່? ວ່າຊິໄປຮ່ວມສົ່ງອັນນີ້ພີ່ນ້ອງ ທາງແມ່ຕູ້ນ້ອງໄຊ ສົ່ງສະການຢູ່ປ່າຊ້າ ໂດດ ໄດ້ບໍ່ທັນແດ່ ກັບມື້ວານນີ້ໄປແລ້ວມັນປວດຫົວ ຍັງບໍ່ຖືກຄີງນີ້ ມາໂດດປວດກະຕົນກະໂຕເບິດຄືນ. ບໍ່ສະບາຍກໍເລີຍບໍ່ໄດ້ໄປຊ້ຳ ມີແຕ່ໄປທີມງານນັ້ນແຫຼະໄປ. ເອົາໃຫ້ລາວລູດໂລດ ມັກແລ້ວຫາເນາະ. ໂອ້ ນຶກວ່າລາວຊິບໍ່ກິນ. ໂທລະສັບມາເຈືອງກໍຖືໄປນຳບໍ່? ບໍ່ ໂທລະສັບຢູ່ເຮືອນ. ລາວບໍ່ໄດ້ໄປບໍ່? ໂດຍ. ເອົາ ແລ້ວຊະເນາະ. ມີເງິນກໍຕ້ອງມີແນວຄວາມຄິດທີ່ຫາແນວຕໍ່ຍອດ. ໂດຍ. ດີແລ້ວ ຄົນໜຶ່ງກໍໃຊ້ເບິດໄປຊື່ໆ ບໍ່ຈັກອີ່ຫຍັງ ໄປຕາມລົມຕາມແລ້ງ ຖາມບໍ່ຮູ້ຈັກຫຍັງກໍບໍ່ຄັກປານໃດແຫຼະເນາະ. ໂດຍ. ອັນນີ້ຍັງຮູ້ຈັກຊື້ເຄື່ອງຂອງທີ່ຕົວເອງຢາກໄດ້ຢູ່ ດີແລ້ວ. ອັນນີ້ເຂົ້າທີ່ອ້າຍມອບໃຫ້ຕອນນັ້ນບໍ່ລະ? ໂດຍ. ໂອ້ ຍັງບໍ່ທັນເບິດຢູ່ເນາະ. ໂດຍ. ເຫຼືອຢູ່ເຄິ່ງສອບເນາະ. ອັນນີ້ເຂົ້າສານທາງອັນແມ່ຕູ້ເນາະ ທາງແມ່ປ້າພີ່ນ້ອງ. ໂດຍ. ທີ່ຢູ່ຝັ່ງໄທພຸ້ນແຫຼະ ທີ່ເພິ່ນສົມທົບເຮັດເລີ່ມຕົ້ນຊ່ອຍສ້າງກະຕູບຫຼັງນີ້ແຫຼະເນາະ. ໂດຍ. ສຸດທ້າຍມາເພິ່ນກະຊື້ເຂົ້າສານອາຫານແຫ້ງ ໄດ້ຢູ່ໄດ້ກິນ. ອ່ະ ແລະ ຈັ່ງໃດກໍພານ້ອງລົງອອກໄປຫຼິ້ນຢູ່ພຸ້ນນຳເດີນ້ອງເດີ. ໂດຍ. ພາລາວມາໂລດ ພາກັນບຸກແຕ່ນອນຢູ່ນີ້ບໍ່ໄດ້ເດ້ ຈະເປັນໄຂ້ເປັນຫວັດເປັນໄອອີກແລ້ວເນາະ. ໂດຍ. ອອກໄປຫຼິ້ນຂ້າງລ່າງນຳ ເລາະຫຼິ້ນເທິງເຮືອນເທິງຊານພຸ້ນແຫຼະ. ໂອ້ ແນ່ ຍາມແລ້ວບາດນີ້. ລາວບໍ່ຮູ້ດູດ. ບໍ່ຮູ້ດູດ ຢາກບໍ່ຮູ້ດູດແລ້ວບາດນີ້. ເອົາໃສ່ເຕົ້ານົມ ເອົາເຕົ້ານົມຄືມີຫຼາຍຢູ່. ຄືວ່າແລ້ວບໍ່ຕ້ອງໃຫ້ກິນຫຼາຍ ດຽວເນາະ ມັນເພິ່ນຊິຕິດ ໃຫ້ກິນນົມຈືດຫັ້ນແຫຼະ ພໍແລ້ວ. ເຈົ້າກິນໂລດເຈົ້ານະ ລະອຽດໂລດ ລາວດິນຫັ້ນແຫຼະ. ເອົາ ຊະເດີ ບໍ່ຊຽງເດີນທາງກ່ອນເດີຫຼ້າເດີ. ໂດຍ. ດຽວຊິມາຢ້ຽມຢາມໃໝ່. ບາຍບາຍ ບາຍບາຍກ່ອນ ບາຍບາຍ ບາຍບາຍ ບາຍບາຍນີ້ ບາຍບາຍ. ເອີເດີ ມາໃໝ່ເດີ. ເອົາ ບໍ່ຊຽງຂໍໃໝ່ເລີຍ. ໂດຍ ສະບາຍດີ ໄປເດີຫຼ້າ. ເອົາ ສະບາຍດີຫຼ້າ. ບໍ່ຕ້ອງອາຍເດີ ບໍ່ຕ້ອງຢ້ານ. ເອົາ ພານ້ອງອອກໄປຫຼິ້ນຂ້າງນອກນຳເດີ. ສ້າງຄວາມຄຸ້ນເຄີຍ ລາວໝົກຢູ່ແຕ່ໃນຫ້ອງ ຫ້ວຍ ປົກກະຕິໄດ໋ພີ່ນ້ອງເນາະ. ບາຍບາຍ. ເອົາ ໄປຫັ້ນແຫຼະພີ່ນ້ອງເອີຍ. ເອີຍ ເອົາ ນ້ອງເພິ່ນກໍຍັງອາຍຢູ່ພີ່ນ້ອງເນາະ ຍັງສ້າງຄວາມຄຸ້ນເຄີຍ ຍັງບໍ່ທັນຊິນຢູ່ ກໍຍັງໝົກຢູ່ໃນຫ້ອງຢູ່ເນາະ. ເອົາ ດຽວກໍນັ້ນລອກພີ່ນ້ອງເອີຍ ຕາມເບິ່ງນຳກັນ. ໄປເນາະ ມື້ນີ້ກະອາດຈະໄດ້ເດີນທາງເຂົ້າອີກເສັ້ນທາງໜຶ່ງພີ່ນ້ອງເນາະ ຊິໄດ້ນຳຖົງຍັງຊີບຈາກທາງພໍ່ຫົງຄຳກ່ອນພີ່ນ້ອງເນາະ ເພາະວ່າກະຍັງຢູ່ນະພີ່ນ້ອງ ບໍ່ຊຽງກະຊິເລີ່ມແຈກນີ້ກ່ອນເນາະ ດຽວໄປກັບທາງອາຈານລາວພຸ້ນລະພີ່ນ້ອງເນາະ ດຽວພົບເຈີກັນເນາະ ດຽວຄລິບນີ້ລາພີ່ລານ້ອງໄປກ່ອນເນາະພີ່ນ້ອງເນາະ ພົບເຈີກັນໃນຄລິບໜ້າເນາະ ເພາະວ່າເວລານີ້ມັນໄວແທ້ເລີຍພີ່ນ້ອງເນາະ ຕອນນີ້ກະ 10 ໂມງປາຍແລ້ວ ຊິເຂົ້າ 11 ໂມງແລ້ວເນາະ ກິນເຂົ້າກິນນ້ຳກ່ອນ ແລ້ວກະຊິໄດ້ພາກັນເດີນທາງໄປແຈກເຄື່ອງບາດນີ້ພີ່ນ້ອງເນາະ. ເອົາ ຂໍຂອບໃຈພີ່ນ້ອງ FC ເຮົາເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ທີ່ຕິດຕາມຜົນງານ ແລ້ວກະເປັນກຳລັງໃຈໃຫ້ຕະຫຼອດມາເນາະພີ່ນ້ອງເນາະ ທຸກໝ່ອງທຸກສະຖານທີ່ທີ່ເຮົາເດີນທາງໄປເນາະພີ່ນ້ອງເນາະ ກະຍັງເບິ່ງຍັງບໍ່ປະບໍ່ຖິ້ມກັນເນາະພີ່ນ້ອງເນາະ. ເອົາ ຢູ່ດີມີແຮງ ລ່ຳລວຍເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ ພົບພໍ້ກັນໃນຄລິບໜ້າເນາະ ສະບາຍດີ.